是那个专业的嘛，是不是？ ດີໃຈວ່າເຫັນທາງພາກລັດເພິ່ນຊ່ອຍມາ ກໍ ໂອ້ ກໍຊິດີຂຶ້ນແລ້ວຊີ້. ບາດນີ້ມາເທື່ອນີ້ກໍມາໄດ້ແຊ້ມທັງສອງແຊ້ມ ໂດຍບໍ່ຄິດບໍ່ຝັນວ່າມັນຊິໄດ້ທັງສອງຫັ້ນ ເພາະວ່າເຂົາຕຽມໃສ່ເຮົາ ເຂົາຕຽມແທ້ຕຽມວ່າ ແລ້ວເຂົາກໍບອກອີກ ແລ້ວປະຊຸມເຂົາກໍບອກວ່າຮາງໂຈອັນດັບໜຶ່ງ ເພາະຮາງໂຈເປັນທີມຊາດເດ້. ເຂົາຄັດເອົາທົ່ວປະເທດ ແລ້ວໄປຢູ່ຮາງໂຈຫັ້ນ 20 ປາຍຄົນ ພວກ U11 ນີ້ ທົ່ວປະເທດເດ້. ແລ້ວກະທີມສະໂມສອນດັງໆຂອງປະເທດຈີນກໍຫຼາຍທີມ ແຕ່ວ່າຮາງໂຈນີ້ວ່າເປັນຂວັນໃຈປະເທດຈີນລະ. ຂ່າວດີອັນໜຶ່ງກໍຄື ເຂົາຂຽນວ່າເປັນພັນທະມິດເນາະ ລະຫວ່າງຈີນກັບລາວ ຕໍ່ໄປນີ້ຊິເປັນອັນນີ້ ມີເດ້. ດຽວຂ້ານ້ອຍຊິໃຫ້ທ່ານລັດຖະມົນຕີໄປ ເພື່ອຈະໄດ້ຮັບຮູ້ໂຕນີ້ກ່ອນ. ພາສາຈີນເພິ່ນກໍອ່ານໄດ້ລູກຊົງເລີຍ ພາສາຈີນເລີຍ ວ່າມັນສຳຄັນວ່າ ອ້າວ ເດັກນ້ອຍໆຂອງເຮົານີ້ໄປສ້າງພັນທະມິດກັບລະດັບປະເທດຍັກໃຫຍ່ໄດ້ ແລ້ວເຂົາເປັນຄົນເວົ້າເອງ ເຮົາບໍ່ແມ່ນໄປຂໍ ແມ້ກະທັ່ງລີເວີຍເຟິງ ດາລາ ແລ້ວກະຫຼັງຈາກເຮົາເຂົ້າຮອບແປດທີມ ບໍ່ມີໃຜຮູ້ລາວອົວປານໃດນະ ຮູ້ປຶບໆ ດຽວນີ້ນີ້ ເຊີເບຍກໍເຊີນເນາະ ປະເທດເຊີເບຍເຊີນ ກະຍີ່ປຸ່ນກໍເຊີນ ດຽວນີ້ນະ. ອັນນີ້ກໍດີໃຈເລີຍ ດີໃຈແທ້ໆ ດີໃຈພາກພູມໃຈທີ່ວ່າທ່ານລັດຖະມົນຕີມາຢ້ຽມຢາມເຈົ້າເນາະ. ເຈົ້າຮັກແພງກັນຕະຫຼອດ. ຮູ້ຈັກກັບເພິ່ນນີ້ກໍຄືຊິແມ່ນ 20 ປາຍປີແລ້ວນີ້ ຮັກແພງກັນຮອດປັດຈຸບັນນີ້. ແລະ ອັນສຳຄັນທີ່ສຸດເນາະ ຢາກເວົ້າຕື່ມນະ ທີ່ຈິງອັນເພິ່ນໄດ້ເວົ້າໝົດແລ້ວເນາະ ແລ້ວເພິ່ນກໍຢູ່ນີ້ແຫຼະ ເພິ່ນກໍເວົ້າໝົດແລ້ວເນາະ ວ່າຜົນງານຂອງທີມມັນ U9 U11 U13 ມັນແມ່ນເຮັດໃຫ້ໝົດໂລກຕະລຶງເນາະ. ແລ້ວກໍຊິຢ້ຳຄືນອີກອັນໜຶ່ງວ່າ ປີນີ້ແມ່ນປີທ່ອງທ່ຽວລາວນະ ນັກທ່ອງທ່ຽວເຂົ້າ ໜຶ່ງໃນສາມຂອງນັກທ່ອງທ່ຽວມາຫັ້ນແມ່ນຍ້ອນທີມເຕະບານຂອງເຮົາ. ເຂົາເຈົ້າໄດ້ຍິນທີມນີ້ ແລ້ວເຂົາຢາກເບິ່ງປະເທດທີ່ເຮັດໃຫ້ເກີດເດັກທີ່ມະຫັດສະຈັນຂະໜາດນີ້ ທີ່ວ່າໄດ້ແຊ້ມໂລກ ໄດ້ແຊ້ມເກືອບວ່າທະວີບພຸ້ນລະ ແລະ ປະເທດໃຫຍ່ໆ ຄືຫຼາຍປະເທດທີ່ມີພື້ນຖານທາງຟຸດບອນກໍຍັງເສຍໃຫ້ເຮົາ. ອັນນີ້ມັນດີທີ່ສຸດ. ແລະ ອັນທີສອງ ອັນສຳຄັນທີສອງ ແມ່ນປີນີ້ແມ່ນປີທີ່ລາວຈະສະຫຼອງ 50 ປີຂອງ ສປປ ລາວ. ການຊະນະຂອງເດັກເຮົານີ້ນະ ເດັກນາກລາວນີ້ ເຂົາເອີ້ນວ່ານາກເນາະ ພາສາຕ່າງປະເທດເຂົາເອີ້ນນາກາຫັ້ນແຫຼະ. ມັນແມ່ນຜົນງານອັນຍິ່ງໃຫຍ່ແຫຼະ ເພື່ອປະກອບສ່ວນເຂົ້າໃນການສະເຫຼີມສະຫຼອງວັນທີ່ເປັນປະຫວັດ